ນີ້ບໍ່ນີ້ ທາງເຂົ້າບໍ່ນີ້ນະ? ໂອ້ຍ ໂພດໂລກອັນນີ້. ເຮັດແຕ່ກໍເຂົ້າໄດ້ບໍ່ບາດນີ້? ສະບາຍດີ ໄດ້ບໍ່ເຈົ້ານະ? ໄດ້ພໍ້ແຕ່ດົນເນາະ. ໂດຍ ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ໄປຫາກິນຄູ່ມື້ ເຮົາຮູ້ຢູ່ດອກວ່າເພິ່ນນະ ສະຫຼຸບແລ້ວພອນບໍ່? ນີ້ເດ້ພີ່ນ້ອງເອີຍເນາະ. ດ່ານ ເຊບຕີ້ຄັດ. ລ້ານສອງພຸ້ນລະ. ຈ່າຍເບິດແລ້ວບໍ່ບາດນີ້? ບໍ່ ພໍຈ່າຍຫາກະ 500,000. ເພິ່ນໃຫ້ເຮົາຜ່ອນບໍ່ ຫຼືວ່າແນວໃດນີ້ນະ? ບໍ່ໄດ້ຜ່ອນແລ້ວ ໝົດປີໜຶ່ງ ປີໜຶ່ງຈັ່ງໃຫ້ສຳເລັດ. ເຈົ້າຊິໃຫ້ມື້ ເພິ່ນມາເກັບເງິນເຮົາເດືອນລະຈັກເທື່ອນີ້? ເດືອນລະແສນ 200,000 ກໍອີງຕາມເຈົ້າຢາກໃຫ້ ເຈົ້າວ່າໃຫ້ ອີງຕາມມີ ຫາກເຈົ້າວ່າໃຫ້ຈຸບປີໜຶ່ງ ໃຫ້ໝົດ. ຄັນບໍ່ໃຊ້ນີ້ ບອກສະພົນມັນເສຍບນີ້ ເສຍບມັນຍັງໄຟໄໝ້ເຮືອນຫັ້ນນະ. ປີລະພໍເສຍ ເສຍສູ່ເຂົາ ຂຶ້ນອີກແລ້ວ ເຂົາວ່າ. ຕົ້ນໝາກພ້າວທີ່ວ່າແຊນປູກກັບນ້ອງສາຍຝົນໄວ້ພີ່ນ້ອງເອີຍເນາະ ກໍຖືວ່າອີກບໍ່ດົນນະ ອີກບໍ່ດົນກໍໄດ້ກິນໝາກໄດ້ນີ້. 2-3 ປີເນາະ. ຮອດບໍ່ 5 ປີ? ມາຂໍນີ້ກໍໃຫຍ່ໝົດແລ້ວ. ນີ້ 3 ປີ ຮະ? 3 ປີ 3 ປີບໍ່? ອໍ ນີ້ ກິນເຂົ້າກິນນ້ຳຊ້ຳ ບໍ່ໄດ້ມາເຂົ້າຊ້ຳໄດ໋ນີ້ຈ້ະ. ຄິດຮອດບ່າວໂພຍກໍວ່າສະໝອຍ ມີແຕ່ບ່າວແຊນມາລະ ບ່າວໂພຍໄປທາງໃດວະ? ຊ່ວງນີ້ດຳນາ ຜູ້ດຽວເດ້. ກ່ຽວເຂົ້າໝົດແລ້ວບໍ່ນີ້? ກ່ຽວເຂົ້າຍັງບໍ່ທັນແລ້ວຢູ່ນີ້. ລູກເອົາໃຫ້ ບໍ່ໄດ້ຊື້ນ້ຳຊື້ໃນກິນ. ສາທຸ. ໂດຍ ມີບໍ່ຫຼາຍລູກກໍໄດ້. ໂດຍ ບໍ່ໄດ້ຊື້ນ້ຳ. ຢູ່ບໍ່ນີ້? ເອົາ ສະບາຍດີ ພີ່ນ້ອງເອີຍເນາະ. ໂທ້ ບໍ່ໄດ້ມາບ້ານພໍ່ຕູ້ໂຈຍແຕ່ດົນພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີເນາະ. ພໍດີມື້ນີ້ມີໂອກາດແວະ ຫຼືວ່າກາຍມາທາງນີ້ເນາະ ກໍເລີຍມາຖາມໄຖ່ທາງພໍ່ຕູ້ໂຈຍພີ່ນ້ອງເອີຍ. ຮະ ເຂົ້າໄດ້ຢູ່ບໍ່ນີ້? ທາງເຂົ້າບໍ່ນີ້ນະ? ໂອ້ຍ ໂພດໂລກອັນນີ້. ເຮັດແຕ່ກໍເຂົ້າໄດ້ບໍ່ບາດນີ້? ເຈົ້າໄດ້ບໍ່ເຈົ້ານະ? ໄດ້ຢູ່. ປໍ ຖ້າວ່າເຂົ້າໄດ້ຖືວ່າກິນໝູກະທະຟຣີເນາະ ເຂົາວ່າເນາະ. ກິນໝູກະທະຟຣີແລ້ວກໍ ໂອ້ໂທ້ ຫຍ້າຄືຫຼາຍແທ້ ຄືບໍ່ເອົາງົວມາກິນແດ່ນີ້? ຮະ? ງົວຄວາຍມັນ ອັນເຄື່ອງປູກ. ອໍ ໂທ້ ສະບາຍດີພໍ່ຕູ້? ສະບາຍດີ. ບໍ່ໄດ້ພໍ້ແຕ່ດົນເນາະ. ໂດຍ ໂດຍ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ໄປຫາກິນຄູ່ມື້ຄູ່ບັດ ບໍ່ໄດ້ໄປ. ໄປຫາກິນ. ໂອ້ ຖືວ່າມາຖືກຈັງຫວະພໍດີເດ້ນີ້ເນາະ. ກຳລັງຊິໄປໃສນີ້? ໂອ້ຍ ຊິໄປໃສ ເຄື່ອງວ່າຊິໄປຫາໄປຫຼິ້ນບຸນນຳເຂົາ. ໄປຫຼິ້ນບຸນໃສ? ໃນວັດນີ້ແຫຼະ. ເພິ່ນຫຍັງ ຄືມີອັນ ຄືມີເຮັດຫຍັງ ເຮັດທອດກະຖິນບໍ່? ບຸນ ບຸນອັນຜ້າປ່າ ບຸນອັນກະຖິນ. ບຸນກະຖິນບໍ່? ບຸນທອດກະຖິນ. ຄິດຮອດເລີຍ ເຫິງ ຄິດຮອດຢູ່ບໍ່? ໂດຍ. ສະບາຍດີ. ໂດຍ ໂດຍ ສະບາຍດີ. ບໍ່ຈິດ ເຫັນຄັ້ງແລກບໍ່ນີ້ເນາະ? ໂດຍ. ຄັກແນ່ດີເນາະ ບາດນີ້ເນາະ. ພໍ ເບິ່ງວ່ານີ້ກໍຫັກອີກ. ຮະ? ຫັກແລ້ວ. ໃຊ່ ເບິ່ງ ເປັນຫຍັງນະ? ຫັກ ເອົາຈອດ. ເປັນຈັ່ງໃດຄືຫັກ ນັ່ງບໍ່ຈັກ? ບໍ່ ກໍຄົງໃສ່ ແລ້ວກໍນັ່ງບີບອັນນັ້ນ ລູກນີ້ຈຳໄດ້ຢູ່ບໍ່ນີ້? ຮະ? ຮະ? ຈຳໄດ້ບໍ່ນີ້? ໄດ້ແລ້ວ. ໃຜ? ບໍ່ ອັນນັ້ນລືມເລີຍ ຊື່ ມາ ລາວມາຕະຫຼອດຢູ່. ເບົາບຸນເພີຍ. ງາມ ງາມ ຍັງຄືງາມຄືເກົ່າເລີຍກັນເນາະ. ຢູ່ຄົນດຽວບໍ່? ຢູ່ຄົນດຽວ. ເຂົ້າບໍ່ໄດ້ບໍ່? ເຂົ້າຢູ່ວ່າຊິເດ ຖ້າວ່າເຈົ້າເຂົ້າໄດ້ນະ ຈະໃຫ້ກິນໝູກະທະຟຣີ. ເຂົ້າຫາໂລດ ເປີດປະຕູມາ. ຂ້ອຍແລ້ວ. ພະຍາຍາມເດີ. ບໍ່ໄດ້ ບໍ່ໄດ້. ເຈົ້າກໍບໍ່ເຮັດເພື່ອຄົນອ້ວນແດ່ເຈົ້າກໍ. ບໍ່ຕ້ານີ້ ໂອ້ ບໍ່ໄດ້ ບໍ່ຕ້າ ບໍ່ບອກໄດ້ ບໍ່ກ້າ ບໍ່ກ້າໃຫ້ຄຳທ້າໂຕນີ້. ບໍ່ຊ່ວຍກໍຢ່າ. ເບິ່ງແມງອັນນີ້ກາງຄືນນີ້. ຮະ? ຫຼາຍຂະໜາດແມງ. ແມງຂະນູນ. ແມງຫຍັງອັນນີ້ນະ? ແມງຂະນູນ. ແມງຄາມ. ແມງຄາມບໍ່? ແມງຄາມ. ເຈົ້າຄືຖິ້ມນະ ມັນບໍ່ມີບໍ່? ມັນອຶດບໍ່? ບໍ່ ຫຼາຍເລີຍກາງຄືນ. ໃຊ່ ອັນຄືວ່າທາງນ້ອງສາຍຝົນເດ້ຊະ? ໄປແລ້ວ. ໄປໃສ? ໄປຫາກ່ຽວເຂົ້າ. ເພິ່ນມາແລ້ວບໍ່? ໂອ້ ເພິ່ນມາແຕ່ເຫິງແລ້ວ. ມາແຕ່ເຫິງປານໃດ? ໝົດ ໝົດເດືອນໜຶ່ງແລ້ວ. ອໍ ໄດ້ເງິນເທົ່າໃດໄປ? ກໍຈັກເພິ່ນໃຫ້ພໍ່ຫັ້ນ 40 ພັນ. 40 ພັນ. ຫຼືວ່າ 400,000 ນະ. ເອີ 40 ພັນ. ເນາະ ຕົວະແຫຼະ ຕົວະແຫຼະ ລູກໃຫ້ 400,000 ໃຫ້ 40 ພັນ. ເອີ ເພິ່ນຕາມເພິ່ນເລົ່າວ່າໄດ້ເງິນລ້ານໜຶ່ງວ່າ. ເຮັດງານຈັກເດືອນ ໄປເຮັດງານຢູ່ຫັ້ນ? ວ່າເຮັດງານໜັກວ່າ. ເຮັດງານໜັກບໍ່? ຢູ່ໃສບໍ່ໜັກເນາະ. ເອີ ຢ່າໃຫ້ເບົາ ຢ່າໃຫ້ເບົາ. ໂອ້ຍ ໂອ້ ເຮັດງານໜັກເນາະ. ເອີ ວ່າງານກໍເຂົາບໍ່ຢາກໃຫ້ ບໍ່ໄດ້ເງິນວ່າ. ໂອ້ ແຕ່ວ່າ ໂອ້ ເຮັດງານກໍບໍ່ຢາກໃຫ້ເງິນ. ເອີ ຊ່າງວ່າແທ້. ຈັ່ງໃດ ໃຜຈະບໍ່ໃຫ້ ແຕ່ວ່າ ເອີ ແລ້ວກໍມາ. ໂດນໂກງ. ບໍ່ໄດ້ໂກງເນາະ ກໍໃຫ້ນັ້ນຢູ່ເນາະ. ເອີ ໂດນໂກງຫັ້ນແຫຼະວ່າ. ບໍ່ໂກງນະຫວາເນາະ. ເຮົາໄປເຮັດງານເຮັດການກໍເນາະ ມັນ ວັນໜຶ່ງ 1,000 ບາດບໍ່ ເຂົາເວົ້າ ເຂົາວ່າຈັ່ງຊັ້ນ. ວັນ 1,000 ບາດນີ້ຄືວ່າ ໂອ້ ມັນກໍໄດ້ຫຼາຍເນາະ ຫຼືວ່າ 500 ບໍ່. ໂອ້ ບໍ່ແຊນ ບໍ່ແຊນກໍຊິເຊົາຖ່າຍຢູທູບ ໄປເຮັດງານຢູ່ພຸ້ນນະ ມື້ລະພັນນີ້ປະ. ໂອ້ ລະ 1,000 ບາດເນາະ. ງານກໍ່ສ້າງນະ 30 ມື້ກໍໄດ້ 30 ມື້ກໍໄດ້ 30,000 ເລີຍເນາະ. ເອີ ມື້ລະ 1,000 ບາດນີ້ເນາະ. 500 ບາດ ບໍ່ຈັກ ບໍ່ຈັກນຳເຂົາ. ມື້ 500 ບາດ ຍັງຫຼາຍໆ. ຂ້ອຍກໍຊິໄປຫາຖ່າຍຄລິບຖ່າຍຫຍັງ ເຮັດງານຢູ່ພຸ້ນແຫຼະຂ້ອຍກໍ. ເພາະວ່າຂະໜາດຢູ່ໄທກໍຍັງວ່າ 300 ເນາະ. ເອີ 400 ເກັ່ງເນາະ. ສູງສຸດລະ 400. ອໍ ບໍ່ແມ່ນດອກ ບໍ່ແມ່ນ ບໍ່ແມ່ນດອກ ເພາະເຂົາບາງ ເຮົາຢ້ານອັນນ່າ ມື້ໜຶ່ງ 50 ພັນນະເຮົາ. ເອີ ເອີ ຄື ເອີ ໂຕນີ້ແຫຼະ. ເອີ 50 ພັນ 50 ພັນ 100,000 ໜຶ່ງ ວ່າຈະ 500 ດີເວີຍ. ນັ້ນແຫຼະ. ຈະໄດ້ຢູ່ດີມີແຮງຢູ່ບໍ່ຊຸມື້ນີ້ກະ? ໂດຍ ຢູ່ດີມີແຮງ. ພໍໄປແລ້ວຈ່ອຍໆ ເຮົາກໍໂຕ ບໍ່ໄປແລ້ວ ບໍ່ມີໃຜຫາ. ໄປໃສ ໄປຫຍັງ ໄປເຮັດຫຍັງ? ຫາຢູ່ຫາກິນ ໄປໃສ. ເອີ ກໍທຳມະດາເນາະ ມັນກໍ ອັນນີ້ຄືເປັນຊີວິດປະຈຳວັນເນາະ ຄົນເຮົາກໍຕ້ອງຫາຢູ່ຫາກິນນັ້ນແຫຼະພີ່ນ້ອງເອີຍ. ອັນໃດທີ່ເຮົາພໍເຮັດໄດ້ເຮົາກໍເຮັດໄປ ແມ່ນບໍ່ລະເນາະ? ຖ້າວ່າລູກເຕົ້າເພິ່ນວ່າ ເອີ ເພິ່ນອັນມີກໍເພິ່ນວ່າເພິ່ນຫາມາສູ່ຢູ່ສູ່ກິນ. ນ້ອງສາຍຝົນໄປໃສຊະ? ຄືບໍ່ໄປຫາ? ໄປພາດເຂົ້ານຳເຂົາ ວ່າເຂົາມາເອົາກິນ. ປັ່ນເຂົ້າບໍ່? ປັ່ນເຂົ້ານຳເຂົາ. ເປັນແຮງເຂົາຫຼືບໍ່ ແຕ່ວ່າ ເອີ ໄປບໍ່ໄດ້ເຂົ້າເນາະ. ເອົາສ່ຳນັ້ນແຕ່ວ່າ. ພີ່ນ້ອງເອີຍ. ເອີ ມາກອກ ເອີ ຊັ້ນ ຫຍ້າຫຼາຍຊ້ຳ ເອົາງົວມາຜູກໃສ່ ໃຫ້ມັນແປນ. ໂອ້ ມາກິນແຕ່ເທື່ອລະ ພວກມື້ນັ້ນມາກິນຮອດອັນຜູ້ ກິນເຄື່ອງປູກ ຜູ້ມື້ນັ້ນກະ ຫຍ້າລົກດີເນາະ. ເທື່ອຢູ່ວ່າ ບໍ່ເຫັນເພິ່ນມາຢາມບໍ່ວ່າ ຄືເກົ່າຕະກີ້ເນາະ. ໂດຍ ຜອມລົງຫຼາຍ. ເອີ ເຮັດວຽກໜັກ ເຮັດວຽກໜັກ. ໂດຍ ລະວັງໃດ ເລນຕາຫຼຸດໃດ. ບໍ່ ບໍ່ເປັນ ບໍ່ເປັນຫຍັງ. ມາສົ່ງຕອນນັ້ນວ່າໄປພາເພິ່ນໄປຕອນນັ້ນເດ້ ໂອ້ຍ ກະໃຈຢູ່ມັບໆເນາະ. ບໍ່ ເປັນສາລະວິນຫົວ. ເອີ ວິນຫົວແລ້ວ ບາດນີ້ກໍບໍ່ສວ່າງເລີຍ ບາດໂທ້ ຈື່ເບິດບາດນີ້ ຜ່ານລະຫູລະຕາບາດນີ້ ຢາກເບິ່ງສະຫວັນກໍບໍ່ເຫັນ ຢາກເບິ່ງຊິໂນກໍບໍ່ເຫັນບາດນີ້ ແລ້ວວ່າ ບາດຄິດເອີຍວ່າ ເອົາລະ ເອີ ຊິໂນກໍບໍ່ເຫັນ. ໂຍເນາະ ແນວເປີດອອກມາແລ້ວ. ບັດນີ້ເຫັນຮຸ່ງແລ້ວ ຢາກໄປເບິ່ງອີກຢູ່ບໍ່ຊິໂນ? ໂອ້ ຢາກໄປແຫຼະ. ຢາກໄປເນາະ. ເລກຫຍັງມື້ນີ້? ເລກໄທເດ້ມື້ນີ້. ຈັກແຫຼະ ບໍ່ໃຫ້ວ່າ ເນາະ. ຝັນດີບໍ່? ຝັນບໍ່ຖືກຈັກເທື່ອ ຢ່າແຫຼະ ຝັນ. ບອກແດ່ເທື່ອສຸດທ້າຍໄປ. ຈະຊິບອກຢູ່ແລ້ວ ບໍ່ຈັກຊິບອກຢູ່. ມື້ນັ້ນກໍພວກເຈົ້າເອງວ່າເລກເພິ່ງ ກໍເພິ່ງອອກນີ້. ເພິ່ງອີ່ຫຼີມື້ນີ້ກະ ມື້ນີ້ເພິ່ງອີ່ຫຼີ. ເນາະ ຍັງງາມຄືເກົ່າເຮືອນກະ. ໄຂແລ້ວບໍ່ຫ້ອງໃຫ້ເພິ່ນ ລັອກບໍ່? ເພິ່ນລັອກບໍ່? ເອີ ລັອກອີກບໍ່ນີ້ກະ? ເອີ ຄືວ່າແຫຼະ ເພິ່ນກະຫ້ອງໃຜຫ້ອງລາວ ພີ່ນ້ອງເອີຍເນາະ. ໂດຍ ໂອ້ ງາມຄືເກົ່າເຮືອນນີ້ກະເນາະ ບໍ່ໄດ້ຂຶ້ນມາແຕ່ດົນ ພີ່ນ້ອງເອີຍ. ກະມື້ນີ້ກະມີໂອກາດ ຄືທາງບ່າວແສນຊິເດີນທາງໄປຫານ້ອງລິນດາເນາະ ເປັນເຂດຂອງບ່າວພອນນັ້ນແຫຼະ ກະຊິໄປອັນ ບ້ານຫຍັງນາ ຈຸດສຸມບໍ່? ບ້ານຈຸດສຸມເນາະ ພຸ້ນແຫຼະ ທາງບ້ານນ້ອງອາເບີຍພຸ້ນແຫຼະ ພີ່ນ້ອງເອີຍ. ເພາະວ່າທາງຜ່ານທາງນີ້ເດ້ ກໍເລີຍມາແວະຫາທາງລຸງໂຈຍເນາະ ຖາມໄຖ່ເພິ່ນນີ້ແຫຼະ ພີ່ນ້ອງເອີຍ. ເອີ ບໍ່ໄດ້ມາໂດນກໍຖາມໄຖ່ເບິ່ງເນາະ ຄັນຊິກາຍໄປເລີຍກໍ ໂອ້ ມັນກໍບໍ່ແມ່ນດອກວ່າເນາະ. ຄິດຮອດຄິດເຖິງ ໂອ້ຍ ບໍ່ໄດ້ມີຫຍັງມາຝາກມາຕ້ອນຈັກດີ້ໃດ ມາແຕ່ໂຕກັບຫົວໃຈ. ຖາມໄຖ່ຊື່ກໍ ມີແຮງ ບໍ່ມີຫຍັງກໍ ໄຄຢູ່ຈ້ະ. ເອີ ແລ້ວກໍໂຕກໍມີແຮງ ເຫັນໝູ່ເຫັນຄູ່ແລ້ວກໍມີແຮງແດ່. ຄືວ່າບໍ່ມີຜູ້ແວ່ ຄືວ່າຫາຫຍອກ ມັນບໍ່ມ່ວນຕິ. ນອກຈາກເພິ່ນກໍບໍ່ຢູ່ເຮືອນເນາະ. ຫາກໍມື້ນີ້ແຫຼະພໍ່ກໍຢູ່ແຫຼະ ກໍບໍ່ພໍ່ໄປເລີຍ ຢູ່ແຫຼະ ໄປເຕົານຳເຂົາ. ໂອ້ ໄປແລ້ວບາດນີ້ເນາະ. ລະວັງໄດ໋ບາດນີ້ ເນາະ. ຕາຍແລ້ວ. ບໍ່ ເຮັດເຕົານຳເຂົາ ຫາກແຕ່ວ່າພໍ່ບໍ່ໄດ້ເຮັດໜັກດອກ ຊ່ອຍເຂົານັ້ນແຫຼະ ມື້ ເພາະວ່າຕ້ອງລະມັດລະວັງ ເພາະວ່າຖ້າວ່າມັນບໍ່ເຫັນໄມ້ບາດນີ້ແລ້ວນະ ມັນຊິບໍ່ໄດ້ເລີຍ ມັນຊິບອດເລີຍບາດນີ້ນະ ເພາະວ່າເຮົາໄດ້ປ່ຽນໄມ້ເບິດເດ້. ຫາກຖືວ່າດຽວນີ້ນະເຫັນແຈ້ງຄັກກັນບໍ່? ແຈ້ງຄັກ ເຫັນໝົດ ສັ່ງກໍເຫັນໝົດ. ແວ່ນຕານີ້ມັນອັນນັ້ນບໍ່? ຮະ? ເອົາອອກນີ້ມັນແພ້ແຮງບໍ່? ໂອ້ ມັນກໍລົມ ລົມເດ້ ພັດ ລົມ ລົມ. ອໍ ມັນລະຂັດ. ອັນນີ້ນະ ແວ່ນຕາຂອງບໍ່ແສນເອົາໃຫ້ຕັນ. ເທື່ອໜຶ່ງກໍຫັກ ອັນນັ້ນກໍວ່າເອົາແສນຊື້ມາໃໝ່ ຕົວນີ້ໄປຫັກອີກ ອັນນີ້ໄປໃສ່ເບັດນະ ໃສ່ເບັດ ໄປນັ່ງໃນສະແອວແລ້ວ ກຣອກ ໂອ້ຍ ເສຍດາຍເລີຍວ່າ ເນາະ. ເອົາອັນນັ້ນຈອດ ຕະກີ້ກໍຍັງດີໆເນາະ. ບໍ່ ຍັງໃໝ່ໆ ເສຍດາຍວ່າ. ລະວັງເອົາແລ້ວ ບັດບໍ່ມີຕົວນີ້ໃສ່ ໂອ້ຍ ແສບຕາເດີ. ຮະ? ເຄື່ອງຄົວຈະບໍ່ໄດ້. ຍັງບາດນີ້ວ່າຕາ ເຄື່ອງຄົວມັນຢູ່ພີ້ໃດ? ອ້າ ຂ້ອຍເລີຍໄປຫາພຸ້ນໄດ໋. ບໍ່ ເປັນຈັ່ງໃດ? ເຂົ້າ ເຂົ້ານ້ຳຈ້ຳປາເດ້ຈ້ະ ປະຕູ ອັນຟືນໄຟເດ້ ໃຊ້ໄດ້ປົກກະຕິຄືເກົ່າບໍ່? ອັນນີ້ກໍໃສ່ອັນນັ້ນເດ້ ນີ້ໃສ່ອັນນັ້ນຫັ້ນ. ຮະ? ທັງຕົວນັ້ນລ້ານໜຶ່ງຫັ້ນເດ້. ພໍ່ກໍເສຍໃຫ້ເຂົາກໍ 3 ແສນ. ໃຜມາໃສ່ໃຫ້? ພວກອັນນັ້ນແຕ່ ໂອ້ຍ ສ່ວນຫຼາຍວ່າເຮົາບໍ່ເອົາ ບໍ່ເອົາ ກໍມີແຕ່ໃສ່ໃຫ້ເຮົາດອກອັນນັ້ນນະ. ອັນ ໃສ່ແລ້ວກໍແຈເລີຍ. ອີຫຍັງນະ? ພຸ້ນເດ້ ພຸ້ນ. Safety cut. Safety cut ບໍ່? ເອີ. Safety cut. ຕັດໄຟ. ເອີ. ເຮົາບໍ່ ສ່ວນຫຼາຍນະ ເຮົາຮູ້ຢູ່ດອກວ່າເພິ່ນນະ ສະຫຼຸບແລ້ວພອນບໍ່? ນີ້ເດ້ພີ່ນ້ອງເອີຍເນາະ. ເອີ ດ່ານ Safety cut. ລ້ານສອງພຸ້ນລະ. ຈ່າຍເບິດແລ້ວບໍ່ບາດນີ້? ບໍ່ ພໍຈ່າຍຫາກະ 5 ແສນ. ເພິ່ນໃຫ້ເຮົາຜ່ອນບໍ່ ຫຼືວ່າແນວໃດນີ້ນະ? ບໍ່ໄດ້ຜ່ອນແລ້ວ ໝົດປີໜຶ່ງ ປີໜຶ່ງຈັ່ງໃຫ້ສຳເລັດ. ເຈົ້າໃຫ້ມື້ ເພິ່ນມາເກັບເງິນເຮົາເດືອນລະຈັກເທື່ອນີ້? ເດືອນລະແສນ ສອງແສນ ກໍອີງຕາມເຈົ້າຢາກໃຫ້ ເຈົ້າວ່າໃຫ້ ອີງຕາມມີ. ເອີ ຫາກເຈົ້າວ່າຢາກໃຫ້ຈຸບປີໜຶ່ງ ໃຫ້ໝົດ. ຄັນບໍ່ໃຊ້ນີ້ ບອກສະພົນມັນສຽບນີ້ ສຽບມັນຍັງໄຟໄໝ້ເຮືອນນະ. ເອີ ມັນປ້ອງກັນຄວາມປອດໄພເນາະ. ໂດຍ ກໍວ່າຫາໄດ້ລູກເອີຍ ພໍ່ກໍໄຟຟ້າກໍພໍ່ເສຍ ຍັງກໍພໍ່ເສຍຢູ່ ບໍ່ຕາຍ. Safety cut ພີ່ນ້ອງເອີຍເນາະ. ເນາະ ທຸກຢ່າງຍັງຄືເກົ່າຄືເດີມພີ່ນ້ອງເອີຍເນາະ. ໂດຍ ຍັງງາມຍັງໃໝ່ຍັງງາມຄືເກົ່າ ເຮືອນຊານກໍໄດ້. ແລ້ວນອນຢູ່ນັ້ນບໍ່ ບ່າວ? ເອີ ເນາະ ຢູ່ທີ່ນອນແທ້ບໍ່ຕານີ້ເນາະ. ພຸ້ນ ໄປນອນຢູ່ໃນພຸ້ນ. ເອີ ບໍ່ໄດ້ໄປແລ້ວ. ເອີ ຈັກໜ້ອຍຊິຍ່າງເລາະເບິ່ງບໍລິເວນລອບໆ ພີ່ນ້ອງເອີຍ. ມະກອກເລີຍເດີ. ມະກອກຢູ່ໃສ? ໂອ້ຍເນາະ ເອົາ ມັນແດດ ຂ້ອຍຂຶ້ນບໍ່ໄດ້ໃດ໋. ກົກຫັກບໍ່ ກົກ ໃຊ່ ເຂົາວ່າບ່າວ ບ່າວ ນອນເນາະ ພໍ້ມາພໍ້ກັນເທື່ອໜຶ່ງ. ເຖິງຢູ່ວ່າຄິດວ່າຈະໂທໃສ່ບ່າວ ໃສ່ລະບ່າວ ໃສ່ລະວ່າກ່ຽວເຂົ້າບໍ່ ມາພໍໄດ້ ພໍລູກກ່ຽວຄິດໄດ້ໃຈ ວ່າຢາກໄປບຸນສູ່ເຮືອ ຈະຊິຕາຍ ໄປບຸນສູ່ເຮືອ ເງິນ ອັນເຂົາໃຫ້ເງິນ 2 ແສນ ໄປສັກໄປສັກມາແສນໜຶ່ງ ຍັງເຫຼືອແສນໜຶ່ງ ຊື້ຢູ່ກິນເຫຼືອໝາກ ຕົວະ ໄປບຸນຊ່ວງເຮືອ. ໂດຍ ເອີ ເທດສະໝວກ ເທດສະໝວກ ໄປບຸນຊ່ວງເຮືອຢູ່ເທດສະໝວກ ເທດສະໝວກ ຂີ່ລົດໂດຍສານຢູ່ແຕ່ພີ້ເດ້ໄປ ໄປ 50 ມາ 50 ແສນໜຶ່ງກໍເກັບເອົາ. ໄປແລ້ວພາເລີຍ ລິດໄປລິດມາ ຝົນຕົກ ອັນນັ້ນແຫຼະ ໂລໆ ແລ້ວໆ ຊື່ ໂອ້ຍ ແຕ່ວ່າຊິໄດ້ເງິນເດ້ວ່າ ເນາະ ຕົ້ນໄມ້ຕົ້ນຕອກເຮົາໃຫຍ່ເບິດແລ້ວບໍ່? ເນາະ ແຕ່ວ່າມີງົວເຂົາມາກິນຢູ່ເລື້ອຍຢູ່ເນາະ. ເອີ ກໍມາກິນ ເຂົາພໍໃຫ້ເຂົາ ເຂົາມັນຄືປູກມັນຫຼາຍແລ້ວ ໃຫ້ມັນຂຶ້ນແລ້ວ ຈັ່ງພໍຈະຊິເສຍ. ຄັນວ່າຕັດເອົາກໍໄດ້ ຄັນວ່າບໍ່ຢ່າງນັ້ນກໍເນາະ ຕັດແລ້ວກໍຮຸບໃສ່ກະສອບ ເອີ ກິນຊີ້ນະ ວ່າມີຄົນຢາກຕັດກໍໃຫ້ເຂົາເຈົ້າຕັດເອົາ. ເອີ ຖ້າມີຜູ້ໃດຢາກໄດ້ຫຍ້າກໍໃຫ້ເຂົາເຈົ້າມາຕັດເອົາ ແລ້ວກໍໃຫ້ໄປງົວເຂົາມັນກໍແປນຊີ້ນະ ຄວາຍງົວເຂົາ ຜູ້ໃດທີ່ແບບວ່າມີເຄື່ອງຕັດຫຍ້າ ແລ້ວກໍເຂົາຢາກໄດ້ຫຍ້າ ໃຫ້ເຂົາເຈົ້າມາຕັດເອົາຊີ້ນະ ມັນກໍແປນເດີ່ນເຮືອນເຮົາ. ເຮົາກໍຕັດ ເຂົາວ່າຕັດຫາກພໍ ຢ້ານມັນເຄື່ອງປູກເຄື່ອງຝັງ. ໂອ້ຍ ກໍເບິ່ງເອົາແຫຼະເນາະ ບໍ່ເປັນຫຍັງດອກ ເຮົາກໍເວັ້ນໄວ້ແຫຼະເນາະ. ໝາກລຳໄຍກໍຂຶ້ນແລ້ວ. ໝາກລຳໄຍ ຢາກໄດ້ໝາກລຳໄຍເນາະ ຫຼາຍ. ຄັກແລ້ວ ຄັກແລ້ວ ບາດນີ້ເຮືອນລູກໂຈຍ ນອນຄັກປານຫຍັງບາດນີ້ເນາະ. ໂດຍ ຄິດຮອດເຮືອນຫຼັງນັ້ນຢູ່ບໍ່? ເອີ ຄືກັນນັ້ນແຫຼະ. ຮອດເຮືອນຫຼັງນັ້ນຢູ່ນີ້. ບໍ່ ບໍ່ຄິດແລ້ວ ເບື່ອແລ້ວ. ເຮືອນຫຼັງນັ້ນ. ເອີ ເຮືອນຫຼັງນັ້ນ. ເອີ ໄປແລ້ວ. ໄປ ໄປ ພາໄປເບິ່ງແດ່ ໄປ ໄປເບິ່ງແດ່ ໄປ. ເປັນຈັ່ງໃດພີ່ນ້ອງເອີຍເນາະ? ນີ້ເຮືອນຫຼັງງາມເລີຍພີ່ນ້ອງເນາະ. ປາໂຕ ເອີ ກະທຸ່ມກະທັງ ຈະມອດກິນແຫຼະ. ຫືມ? ນັ້ນເອງ. ພາກັນໜຶ້ງເຂົ້າໜຶ້ງນ້ຳຢູ່ໃສຊັ້ນນີ້ ຊຸມື້ນີ້? ໜຶ້ງຢູ່ພີ້ແຫຼະ. ໜຶ້ງຢູ່ນີ້ບໍ່? ເອີ ໜຶ້ງຕະຫຼາດນັ້ນ. ແຕ່ເຮົາບໍ່ໄດ້ຢູ່ບໍ່ໄດ້ຫຍັງ ກໍຄືແບບໜຶ່ງເນາະ. ມັນກໍເປັນ ເຂົ້າໜຶ່ງນະ. ແທ້ກໍຢູ່ໃກ້ກັນຢູ່ຕິ? ຢູ່ໃກ້ກັນຢູ່. ເອີ ຢູ່ໄດ້ນອນເລີຍ. ແມ່ນຫຍັງນີ້? ປູນ. ປູນເລີຍ ປູນຍັງເຫຼືອ. ແຂງບໍ່ນີ້? ເອີ ແຂງແຫຼະ. ອ້າວ ຖືກຝົນເຈົ້າ. ຖືກຝົນເບິ່ງ ມອດ. ອໍ ມອດກິນເນາະ. ເອີ ຂອງໄມ້ຕົວນີ້ມອດກິນເລີຍ ມອດ. ອໍ ໄມ້ທີ່ວ່າໄມ້ລິ້ວນັ້ນບໍ່? ເອີ. ລິ້ວ. ທີ່ແລ້ວເປັນໄມ້ໃໝ່. ແຕ່ກ່ອນເພິ່ນກໍພາກັນຢູ່ກັນນອນຢູ່ນີ້ແຫຼະພີ່ນ້ອງເອີຍເນາະ. ໂດຍ ເອີ ນີ້ກໍ ຄື ແຕ່ກໍຍັງຢູ່ໄດ້ຢູ່ ບໍ່ຫຍັງ ເຮົາປັດກວາດກໍຢູ່ໄດ້ຄືເກົ່າ. ບໍ່ເປັນຫຍັງດອກພີ່ນ້ອງ. ກວາດຄູ່ມື້ຄູ່ເວັນນີ້ວ່າຊິ ແມ່ນເກັບເຄື່ອງເກັບຂອງ ໄປຈຸດຟືນໄຟໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະ. ໂດຍ ຫ້ອງນ້ຳຫ້ອງໃນເດ້. ຄືເກົ່າແຫຼະ. ບໍ່ໄດ້ ບໍ່ໄດ້ອັນນັ້ນເດ້ ຂອງເອົາຕັກນ້ຳໃສ່ນະ. ໂອ້ ຕົ້ນພ້າວໃຫຍ່ເດ້ ຄືຂຽວເນາະ ປະຕູບາດນີ້. ເອີ. ເອີ ນີ້ຕົ້ນໝາກພ້າວ ໂອ້ ຕົ້ນຫຍ້າຫຼາຍດີອັນນີ້. ຄັນຜູ້ໃດຢາກໄດ້ຫຍ້າໃຫ້ເພິ່ນມາຕັດເອົາໂລດປະຕູເອີຍ. ໂດຍ. ສົມມຸດວ່າເຈົ້າ ຜູ້ໃດຢາກໄດ້ຫຍ້າໃຫ້ເຂົາເຈົ້າມາຕັດ ຫຸບເອົາຊີ້ນະ. ຜູ້ໃດມີເຄື່ອງຕັດຫຍ້າ. ເສຍພີແລ້ວ ເສຍພີແລ້ວ ພໍເສຍແລ້ວ ເສຍສູ່ເຂົາ ຂຶ້ນອີກແລ້ວ ກໍວ່າ ຕົ້ນໝາກພ້າວທີ່ວ່າແຊນປູກກັບນ້ອງສາຍຝົນໄວ້ພີ່ນ້ອງເອີຍເນາະ ກໍຖືວ່າອີກບໍ່ດົນນະ ອີກບໍ່ດົນກໍໄດ້ກິນໝາກໄດ້ນີ້. ເອີ. 2-3 ປີເນາະ. ເອີ. ຮອດບໍ່ 5 ປີ? ມາຂໍນີ້ກໍໃຫຍ່ໝົດແລ້ວ. ນີ້ 3 ປີ. ຮະ? 3 ປີ. 3 ປີບໍ່? ເອີ. ອໍ. ຖ້າວ່າປູກຢູ່ສວນນີ້ 3 ປີ. ນີ້ ປ້າແສນປູກໄວ້ກັບນ້ອງສາຍຝົນພີ່ນ້ອງເອີຍເນາະ. ໃຫຍ່ໝົດແລ້ວ. ບາດຢາກ ບາດມັນເປັນໝາກກໍໃຫ້ມາກິນໄດ້ຢູ່ແລ້ວຫວາ. ໂດຍ ກິນແລ້ວລະ ເນາະ. ເອີ ກິນແລ້ວລະ. ກິນກ່ອນໄດ້ເນາະ. ເອີ ຜູ້ເຈົ້າກິນກ່ອນແລ້ວລະ. ໄມ້ກໍເລີ່ມໃຫຍ່ແລ້ວເນາະ. ໂດຍ. ຕະໂຮມດີພີ່ນ້ອງເອີຍເນາະ. ຄັກໆໆ ໂອ້ ກໍໜໍ່ໄມ້ກໍເລີ່ມແລ້ວ ຫຍ້າຕອງຫຼາຍ. ຕັ້ງແຕ່ວ່າຫຍ້ານີ້ຫຼາຍເນາະ. ເອີ ເສຍພີແລ້ວ ພໍເສຍ ເບິ່ງຕາລາງນີ້ກໍສາມເທື່ອແລ້ວ ພໍເສຍຫັ້ນລະ. ໂອ້ຍ ຍາມນີ້ ຂຶ້ນເລີຍ ຍາມນີ້ມັນມີຫຍ້າຫຼາຍ. ໂດຍ. ຄືຍາມແລ້ງ. ໂທ້ ໃຫ້ດອກ ມີຫ້ອງນ້ຳຫ້ອງໃນຄົບເບິດທຸກຢ່າງນີ້ເດ້. ໂດຍ. ເຮືອນຊານນັ້ນແປ້ນກໍງາມຄືເກົ່ານີ້ນະ ຍັງໃໝ່ຍັງງາມຄືເກົ່າເນາະ. ໄປນຳ. ໂດຍ. ໂອ້ ພໍທາງບໍ່ແມ່ນນ້ອຍ ເຊິ່ງກໍທາງກໍມັນຂຶ້ນ. ໂອເຄແລ້ວພໍ່ຕູ້ເອີຍ ນີ້ແຫຼະຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ເຮັດຫຍັງ ຮັກສາເອົາເນາະ. ໂອ້ ເພື່ອຊິໄດ້ ບໍ່ໄດ້ແມ່ນງ່າຍໆເດ້ນີ້ນະ. ໂອ້ຍ ບໍ່ແມ່ນນ້ອຍແລ້ວ. ໂອ້ຍ ນ້ຳก๊ອກເດ້ຈ້ະ. ເອີ. ໃຊ້ໄດ້ຄືເກົ່າບໍ່? ເອີ ໄດ້ຄືເກົ່າ ຫັກໄດ້ຊິໄດ້ກະແປງໄດ້ ແປງໄດ້. ເອີ ຫັກໃນຂອງເພິ່ນ ໂຍມ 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 ກລອກ ພີ່ນ້ອງເອີຍ ກໍມາໃສ່ໃໝ່ອີກ. ເນາະ ເພິ່ນ ບາດນີ້ສະຫຼຸບເບິດແລ້ວແຕ່ລະຄົນ. ເພິ່ນຈະດີ ເພິ່ນກໍບໍ່ໄດ້ເຈັບບໍ່ໄດ້ໄຂ້ບໍ່ ວ່າເພິ່ນຈະດີ ເພິ່ນບໍ່ໄດ້ເຈັບບໍ່ໄດ້ໄຂ້ບໍ່ ແມ່ເພັດ. ເອີ ສາທຸແລ້ວ. ມີໃຜ ບໍ່ໃຫ້ມີແນວຢາກເວົ້າບໍ່? ມີຫຍັງຢາກເວົ້າກັບຜູ້ໃຫຍ່ເພິ່ນເບິ່ງຢູ່ນີ້ ນັ່ງຢູ່ແລ້ວເນາະ. ນັ່ງຢູ່ຮົ່ມຢູ່ແລ້ວເຮົາກໍໄດ້. ເອີ ຕຽງເພິ່ນຍຶດເບິດແລ້ວເນາະ. ເອີ ແລ້ວນັ່ງຢູ່ກັນແລ້ວ ຄັນໃດກໍໄດ້ດອກທາງນີ້ເນາະ. ນັ່ງເປັນເອັນອຸ່ນ ໃຫ້ເພິ່ນຢູ່ດີມີແຮງ ສາທຸ ເພິ່ນເອີຍ. ເອີ ຢູ່ດີມີແຮງຄືເກົ່າແຫຼະ ທາງແມ່ເພິ່ນກໍເນາະ. ເອີ ໄດ້ເງິນໝື່ນ ໄດ້ເງິນຕື່ນ ໄດ້ເງິນແສນໂລດເດີ ສາທຸ. ຂ້ອຍກໍໄດ້ຍ້ອນເຈົ້າເອີຍ ສາທຸສາການ. ນ້ອງສາຍຝົນເປັນຈັ່ງໃດຊະຊຸມື້ນີ້? ມີຄອບມີຄົວແລ້ວບໍ່? ຍັງ. ຍັງບໍ່ທັນມີບໍ່? ໂຕ ໂທຄູ່ຄືນຄູ່ມື້ ໂອ້ຍ ຕົວະ ລົມຢາກໄຫຼຕົວະ. ເອີ ລົມຜູ້ສາວບໍ່? ຕົວະ ຈັກ ລົມໄຜບໍ່ຈັກ. ເອີ ເອົາໄປຊໍຕົວະ. ເພິ່ນໄປວຽງຕອນນັ້ນນະ ຄືວ່າແມ່ນນະ ສາມມື້ກໍໂທຫາພໍ່ແລ້ວ ແລ້ວໂທຫາບ່າວແຊນອີກວ່າ ອ້າວ. ມຶງໄຫຼແລ້ວ ມຶງໄປ ເປັນແບບນັ້ນ ແຕ່ວ່າເຂົາໂອນໃຫ້ເງິນແຕ່ພຸ້ນໄດ້ 500,000 ນັ້ນນະ. ເຂົາໂອນໃຫ້ ເຖົ້າແກ່ໂອນໃຫ້ ພາໄປ ໄປແລ້ວກໍຍັງມາອີກ. ຂໍພາເງິນໃຫ້ໄດ້ 300,000 ເງິນມາແຕ່ໃສວະ ພໍເງິນກີບມຶງກໍບໍ່ມີ. ມັນກໍບໍ່ ເອົາ ເຮົາໄປແລ້ວກໍຕັດສິນໃຈເຮັດງານເຮັດການກ່ອນ ຈັ່ງຄ່ອຍມາກັນເນາະ ໃຫ້ມັນໄດ້ເງິນໄດ້ຄຳກ່ອນເນາະ. ອັນນັ້ນກໍໄດ້ແລ້ວ ເຂົາວ່າມັນໄດ້ເງິນລ້ານຫ້າແລ້ວ ມັນຕົວະພໍ່ແລ້ວ ມັນໃຫ້ພໍ່ 40 ພັນ. 40,000. ເອີ ກໍຕາມມັນ ກໍແລ້ວວ່າມັນກຸມມັນຫັ້ນນະ. ວ່າແລ້ວກໍໄດ້ວ່າກຸມເຈົ້າຂອງນະ. ເອີ ເຈົ້າຂອງ ມັນບໍ່ກຸມຈັງ ເຈົ້າຕໍ່ຂອງເງິນນຳພໍ່ອີກ. ປະຕູເອົາໄວ້ໃສບາດນີ້? ພໍ່ໄປຮັບຈ້າງໝູ່ເຮັດເຕົານີ້ແຫຼະ. ກ່ຽວເຂົ້າຊະ. ບໍ່ກ່ຽວເຂົ້າບໍ່? ບໍ່ ບໍ່ໄດ້ກ່ຽວ ໄປເຮັດເຕົານຳເຂົາ. ເອົາ ໄປກ່ຽວເຂົ້າເນາະ. ກ່ຽວເຂົ້າກໍໄດ້ ກ່ຽວເຂົ້າຊິໂອເຄກວ່າ. ກ່ຽວເຂົ້າກໍໄດ້. ອັນນີ້ກໍໄດ້ຄືກັນ ເຂົ້າ ເຕົາມື້ເທົ່າໃດເຕົາ? ເອີ ເອົາ ກໍໃຫ້ວັນໜຶ່ງກໍ 150,000. ອັນເຮັດເຕົານຳໝູ່ຫັ້ນ ອອກເທື່ອໜຶ່ງຫັ້ນ ໝູ່ລະ 2-3 ລ້ານ ເຂົາໃຫ້ໂຕ. ແຕ່ວ່າງຽບ ງຽບເຫງົາໄປດົນເຕີບເນາະ ປະຕູເນາະ. ໂດຍ. ງຽບເຫງົາໄປດົນເຕີບຢູ່ ບໍ່ໄດ້ມາຢ້ຽມຢາມແຕ່ດົນ. ເຂົ້ານ້ຳຈ້ຳປາກິນຢູ່ໃສຊະຊຸມື້ນີ້? ເອີ ໄດ້ກິນດອກເຂົ້າຫັ້ນ. ຮະ? ກິນຢູ່ບ້ານນີ້ແຫຼະ. ໄດ້ຢູ່ໃສກິນເຂົ້າ? ເຮັດອັນນີ້ ບັກໄຊພົນເຮັດອັນນີ້. ອັນເຮັດນຳເພິ່ນນະບໍ່? ເອີ. ເອີ ພໍໄດ້ກິນຢູ່. ເອີ ພໍໄດ້ກິນຢູ່. ເອີ ຈັດການ. ເອົານ້ຳຈ້ຳປາກໍພໍໄດ້ຢູ່ໄດ້ກິນຢູ່ເນາະ. ໂດຍ. ບໍ່ໄດ້ໄປຫາຂໍຄືເກົ່າແລ້ວຫວາດຽວນີ້? ບໍ່ໄປຫາຂໍເລີຍແລ້ວ. ໄດ້ເປັນຄົນຍ້ອນບ່າວແສນທີ່ທຸກ ເອີ ບ່າວເຟີຍໃຫ້ດີໆ. ໂອ້ ມີແຕ່ບ່າວແສນກໍບໍ່ໄດ້ຄືເກົ່າແລ້ວ. ເອີ ທຸກຄົນ ຄຳຜູ້ໃຫຍ່ເພິ່ນເນາະ. ເອີ ກໍ ແຕ່ລອກບ່າວແສນນີ້ເນາະ ກໍສຳຄັນສຸດໆກໍຄືຜູ້ໃຫຍ່ເພິ່ນພຸ້ນແຫຼະ. ສະການແລ້ວກໍໄດ້ເງິນເພື່ອນນັ້ນແຫຼະ. ໃຫ້ລ່ຳລວຍກວ່າເກົ່າຢູ່ທຸກສະການ. ດີໃຈນຳປະຕູເອີຍເນາະ. ມາຢ້ຽມມາຢາມກໍບໍ່ມີແນວຝາກແນວຕ້ອນແຫຼະ ພີ່ນ້ອງເອີຍ. ໂອ້ ຄິດຮອດ ຄິດເຖິງຢູ່. ຄືນີ້ເຮົາບໍ່ໄດ້ຕັ້ງໃຈຂຶ້ນມາຫາປະຕູໂດຍສະເພາະເດ້ ເພາະວ່າເຮົາມັນເປັນທາງຜ່ານ ແຕ່ເຮົາກໍເລີຍແວະຊີ້ນະ. ແຕ່ວ່າ ຄັນຄືວ່າແນມມາບໍ່ເຫັນຄົນກໍອາດຈະໄດ້ໄປເລີຍ. ເພາະວ່າ ເທື່ອແລ້ວມາພີ້ ມາ ກຳລັງເທື່ອ ກຳລັງຂຶ້ນມານີ້ໄດ໋. ຕັ້ງແຕ່ພໍ້ກັນ ຕັ້ງແຕ່ຕອນ ຊິໄປຫາໃຜອັນນີ້? ຊິໄປຫາ ຈັງຫວະຍັງບໍ່ທັນຈັກຢູ່ນີ້ ມາ ຄົນບ້ານໃດ? ຈັກເພິ່ນຢູ່ບ້ານໃດເດ້. ບ້ານພຸ້ນແຫຼະ ບ້ານອຳເພີວຽງພຸ້ນແຫຼະ. ໂອ້ ຈິດຊຸມນີ້. ບໍ່ແມ່ນວ່າບ້ານນັ້ນພວກລູກໄປຊຸດກ່ອນຫາ ຢູ່ບ້ານອັນນັ້ນ. ບໍ່ ບໍ່ແມ່ນອັນນັ້ນ ມັນໄກໂພດອັນນັ້ນ ໄປບໍ່ໄດ້ດອກ ອັນນັ້ນທາງລົດບໍ່ໄດ້ ເປັນໃຫຍ່ມາບໍ່ໄດ້. ໄປໃໝ່ບໍ່? ພໍດີເພິ່ນມີວຽກ ບໍ່ຈິດມີວຽກທາງນີ້ແດ່ນະ ກໍເລີຍມາ ເປັນມາເປັນໝູ່ກັນພີ່ນ້ອງເນາະ ມັນມາ ເຮົາມາໄກຊີ້ນະ. ມາເປັນໝູ່ກັນນັ້ນແຫຼະ. ຄືວ່າ ມີຫຍັງກິນແລງມື້ນີ້? ກິນອັນນັ້ນ ປາຕົວໜຶ່ງ ກັບອັນ ສັງເຫັດ. ເຫັດເນາະ. ເອີ ພໍໄດ້ກິນຢູ່. ພໍໄດ້ກິນຢູ່. ເອີ ເຫັດບົດ ຄັນໄປຫາກໍພໍໄດ້ກິນຢູ່ ມັນກໍແກ່ແລ້ວ. ມື້ນັ້ນໄດ້ເຄິ່ງກະສອບມື້ນະ. ໂອ້ ໄປພໍດີເຂົາຂໍຊື້ ໃຫ້ເຂົາແບ່ງໃຫ້ເຂົາແດ່ ເຂົາໃຫ້ 50 ພັນມື້ນັ້ນກໍ. ໂດຍ. ໄດ້ເປັນສ່ຳນັ້ນແຫຼະ. ເອີ ພໍໄດ້ແກ້ໄຂ ເອີ ເສຍໄຟຟ້າ ພໍດີເສຍໄຟຟ້າມື້ນະ. ເສຍເທົ່າໃດໄຟຟ້ານະ? ເອີ ບໍ່ຂຶ້ນ ເບິດຫຼາຍຢູ່ບໍ່? ເອີ ຄື 40 ແລ້ວນີ້ 40 ພັນອີກ. ແຕ່ບໍ່ຂຶ້ນ ວ່າຫັ້ນ 23 ພັນວ່າຫັ້ນ. ແຕ່ຂ້າມັນເຂົ້າໄປໃສ່ໂຕມາສອດໄປ 40 ເອົາແລ້ວ ໂຕຈັກແຮງຂຶ້ນນີ້ແຫຼະ ແຕ່ວ່າ. ຈັກວ່າ 2 ເດືອນເພິ່ນເກັບເທື່ອໜຶ່ງບໍ່ຈັກເນາະ. ເອີ ເຮົາບໍ່ຄ່ອຍໄດ້ໃຊ້ໄຟປານໃດຊີ້ນະ. 2 ເດືອນເດ້. ບໍ່ ແມ່ນບໍ່ ເດືອນຕໍ່ເດືອນ? ເອີ ເດືອນຕໍ່ເດືອນ ຂອງຊຸດນັ້ນໄດ້ 4 ເດືອນເດ້ ຄ່ອຍຈະຫາເທື່ອໜຶ່ງ ຊຸດນັ້ນກໍໄດ້ແສນໜຶ່ງ. ກະຢ່າປະຕູເອີຍເນາະ ເຮົາກະຊ່ຳ 20 30 ເຮົາກະພໍຫາໄດ້ ຫາໄດ້ຢູ່ແລ້ວຫວາ ຊ່ຳຈ່າຍຄ່າຟືນຄ່າໄຟເນາະ. ເອີ ມັນສະດວກສະບາຍເຮົາເອງນີ້ແລ້ວ. ໄດ້ແລ້ວ. ບັດຕອນເຮົາບໍ່ມີໄຟຟ້າ ເຮົາກໍຈົ່ມວ່າຢາກໄດ້. ເອີ ບັດຕອນມີຈົ່ມວ່າເສຍໄຟຟ້າກໍບໍ່ໄດ້ເດ້ເນາະ. ໄດ້. ເອີ ຊ່ຳ 20 30 ເຮົາກໍໄດ້ຢູ່ພີ່ນ້ອງເອີຍເນາະ. ໄດ້ບັດໄປຫ້ອງນ້ຳບໍ່ຕູ້ ມັນບໍ່ໄດ້ມືດ ບໍ່ມີໄຟບໍ່ ໃຊ້ໄຟນັ້ນ. ມີຢູ່ສາຍ ບໍ່ໄດ້ຕໍ່ຫຼອດໄຟໃສ່ເດີນະ. ມີ ສາຍ ເພາະສະນັ້ນວ່າຊິຕໍ່ຫຼອດໄຟກໍບໍ່ໄດ້ຊື້ມາເລີຍ. ແຕ່ມັນກໍມີສາຍມັນຢູ່ເດ້. ມີສາຍ. ເອີ ເຮົາຕໍ່ປັກສະວິດໄວ້ບໍ່ແຮງເດ້. ຮອດພຸ້ນກໍໄດ້. ມີແຕ່ເຮົາຊື້ຫຼອດໄຟມາກັບສາຍ ມາຕໍ່ຫາກັນຫັ້ນ. ປຸ້ມມາ. ເອີ ກໍບໍ່ຍາກ. ເອີ ນ້ອງສາຍຝົນເຮັດກໍໄດ້ ຄັນວ່າເຮັດນະ ບໍ່ຍາກດອກ. ພໍໃສ່ເອງກໍໄດ້ ບໍ່ໄດ້ຊື້ດອກ ປຸ້ມຈັກເທົ່າໃດ. ໄມ້ໄຟໂຊລາເຊລເດ້ ຈະຢູ່ໃສຊຸມື້ນີ້? ພຸ້ນ ຢູ່ທົ່ງນາພຸ້ນ. ອໍ ໄປຫຍັງທົ່ງນາພຸ້ນ? ອັນນີ້ຢ້ານເຂົາລັກເຂົ້າເດ້. ກ່ຽວເຂົ້າແລ້ວກໍເອົາໄວ້ຫັ້ນ ຢ້ານເຂົາລັກເຂົ້າ. ສ່ອງໃສ່ເຂົ້າໄວ້. ບໍ່ໄດ້ໄປນອນເຝົ້າຢູ່ຫັ້ນບໍ່ຊະ? ບໍ່ ເຂົາເລັກນ້ອຍເຂົານອນ ເຈົ້າຂອງເຂົ້ານາເຂົາແຫຼະເນາະ. ເຂົາໄປຫາກິນ ເຈົ້າເບິ່ງເດີ. ເສົານັ້ນເຮັດຫຍັງ? ເສົາອັນນັ້ນບໍ່ໄດ້ເຮັດຫຍັງເລີຍບໍ່? ບໍ່ ວ່າຊິຖ່າຍຕົວນັ້ນແຫຼະ ມອດກິນນັ້ນແຫຼະ. ຈັກແນວໃດ. ກວ້າງຄັກເນາະທີ່ ໂດຍ ເພິ່ນນີ້ກວ້າງຄັກດີ. ມີງົວຈັກຕົວໜຶ່ງນີ້ ໂອ້ຍ ພີເລີຍ ບໍ່ຕ້ອງເອົາໄປທາງໃດ ຜູ້ກິນຫຍ້າຢູ່ນີ້ ຢູ່ເຮືອນນີ້. ໂອ້ ແປນເຕີດ. ແປນເຕີດ ມີງົວຄວາຍ ເມື່ອເຂົາ ເມື່ອເຂົາໄປກິນເສຍນະ ໂອ້ ພໍຢາກຫາຍນະ. ໂຕໜຶ່ງເທົ່າໃດງົວຊຸມື້ນີ້? ໂອ້ ໂຕໜຶ່ງ 2 ລ້ານ. ອີງຕາມແບບວ່າໂຕນ້ອຍໂຕໃຫຍ່ເດ້ເນາະ. ເວົ້າເລື່ອງໂຕເດ້. ຄັນໂຕ 2 ລ້ານນີ້ກໍໃຫຍ່ເຕີບເດ້. 2 ລ້ານນີ້ລະ ດຽວວ່າໝົດແມ່. ຫາງົວບໍ່ຢາກເປັນລາຄາເນາະ. ບໍ່ສ່ຳແບ້ເນາະ. ແບ້ນີ້ກະ ແບ້ມັນແຜ່ໄວ. ແບ້ແຜ່ໄວ. ແຕ່ວ່າຫຍ້າຊິມັນບໍ່ກິນບໍ່? ໂອ້ ມັນກິນແຫຼະ. ກິນຢູ່ບໍ່ຫຍ້າຊີ້ກະ? ຍັງບໍ່ກິນນະ. ເຂົ້າມານີ້ມັນເຮັດແລ້ວແຖວນີ້ ມັນເຮັດແບກຢູ່ນີ້. ໄປໃສ່ປະຕູເດີ ບໍ່ມີຫຍັງຫຼາຍມື້ນີ້ກະ ທາງເຮົາກະຊິໄດ້ໄປວຽກໄປງານຕໍ່ ເພື່ອໄປຮອດ ຍັງບໍ່ໄດ້ເຖິງເປົ້າໝາຍຊ້ຳ ໂຕນີ້ກະຍັງມັນຄ່ຳເດ້ພີ່ນ້ອງເອີຍເນາະ. ຈັກໂມງແລ້ວເບິ່ງກ່ອນ. ໂອ້ ຊິຮອດ 3 ໂມງແລ້ວເດ້ນີ້. ກິນເຂົ້າກິນນ້ຳຊ້ຳ ບໍ່ໄດ້ມາເຂົ້າຊ້ຳໄດ໋ນີ້ກະ. ຄິດຮອດບ່າວເຟີຍກໍວ່າ ສະໝອຍ ມີແຕ່ບ່າວແຊນມາແຫຼະ ບ່າວເຟີຍໄປທາງໃດວະ? ຊ່ວງນີ້ດຳນາ ຜູ້ດຽວເດ້. ກ່ຽວເຂົ້າໝົດແລ້ວບໍ່ນີ້? ກ່ຽວເຂົ້າຍັງບໍ່ທັນແລ້ວຢູ່ນີ້. ລູກເອົາໃຫ້ ບໍ່ໄດ້ຊື້ນ້ຳຊື້ໃນກິນ. ສາທຸ. ໂດຍ ຍັງບໍ່ຫຼາຍລູກກໍໄດ້. ໂດຍ ບໍ່ໄດ້ຊື້ນ້ຳຊື້ໃນກິນນັ້ນແຫຼະເດີ. ໂດຍ ຕະຫຼອດປອດໄພ. ໄປຊະພີ່ນ້ອງເອີຍ ທາງເຮົາຈະເດີນທາງໄປວຽກກ່ອນ ຢ້ານມັນຄ່ຳມັນມືດເນາະ. ແວະຫາລຸງໂຈຍເພິ່ນມາຢ້ຽມມາຢາມ ກໍບໍ່ມີຫຍັງດອກມື້ນີ້ກະເນາະ ມາຖາມຂ່າວຖາມຄາວ ເຫັນເພິ່ນຢູ່ດີມີແຮງ ກະດີໃຈແຫຼະພີ່ນ້ອງເນາະ. ກະເຮືອນຊານເພິ່ນກະຍັງປົກກະຕິຄືເກົ່າ ບໍ່ມີຫຍັງພີ່ນ້ອງເນາະ. ໂອ້ ກໍຢ່າໃຫ້ເຈັບຢ່າໃຫ້ໄຂ້ເດີ ໃຫ້ປອດໄພຄູ່ຄົນເດີ. ໂດຍ ໂດຍ ໄປຊະ ມີແຮງນະ ຄິດຮອດ. ໄວແລ້ວບັດນີ້ເນາະ. ໂດຍ ໂດຍ ໄວຄິດຮອດແລ້ວບັດນີ້. ໂອ້ຍເນາະ. ໂອ້ຍ ນອນບໍ່ໄດ້ລະ. ເອົາ ພີ່ນ້ອງເອີຍເນາະ ໂອເຄ ທາງບ່າວແສງກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ມື້ນີ້ກໍມີໂອກາດໄດ້ມາແວະເຮືອນຊານພໍ່ຕູ້ໂຈຍເນາະ ກໍຍັງໃໝ່ຍັງງາມຄືເກົ່າພີ່ນ້ອງເອີຍເນາະ. ເຮືອນຊານລານແປ້ນເພິ່ນກໍປະມານນີ້ເດີພີ່ນ້ອງເດີ. ເອົາ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງເນາະ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີພີ່ນ້ອງເດີ. ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປພີ່ນ້ອງເອີຍເນາະ. ສະບາຍດີ.